ປັນຫຍັງຄົນລາວເຖິງແບບວ່ານິຍົມເຂົ້າມາຫາເງິນປະເທດໄທຫຼາຍເນາະ, ໂດຍສະເພາະໃນປັດຈຸບັນນີ້ແບບວ່າຄົນລາວເຂົ້າມາຫາເງິນຢູ່ທີ່ປະເທດໄທນີ້ ໂອ້ ຫຼາຍພີ່ນ້ອງ ໃນປັດຈຸບັນນີ້. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາຢູ່ທີ່ CDC ລຽບດ່ວນລາມອິນທາເນາະ. ມື້ນີ້ກໍຊິມາເວົ້າເລື່ອງເປັນຫຍັງຄົນລາວເຖິງແບບວ່ານິຍົມເຂົ້າມາຫາເງິນຢູ່ທີ່ປະເທດໄທເນາະ. ແນ່ນອນແຫຼະ ອັນດັບແລກ ຄືແບບວ່າພາສາເນາະ, ພາສາໄທກັບພາສາລາວນີ້ໃກ້ຄຽງເນາະ. ການທີ່ເຮົາມາໃຊ້ຊີວິດຕ່າງຖິ່ນຕ່າງແດນນີ້ ເຮົາຮູ້ຈັກພາສາແບບຊີ້ນະ, ມັນກໍເປັນຫຍັງທີ່ແບບວ່າໃຊ້ຊີວິດສະດວກສະບາຍ ແລ້ວກະຢູ່ໄທເຮົາຮູ້ສຶກວ່າມັນປອດໄພຫຼາຍພີ່ນ້ອງ. ບໍ່ຮູ້ວ່າເນາະ ຫຼືວ່າເຮົາເຄີຍຢູ່ແລ້ວເຮົາຮູ້ສຶກແບບນີ້ເນາະ. ສ່ວນຫຼາຍກະຊິເປັນແບບວ່າຄົນແຖວຊົນນະບົດເນາະ ທີ່ເຂົ້າມາອາໄສປະເທດໄທເປັນບ່ອນທຳມາຫາກິນ. ຢ່າລືມເນາະ ການທີ່ເຮົາເຂົ້າມາອາໄສປະເທດໄທນີ້ ກະພະຍາຍາມແບບວ່າຢູ່ໃຫ້ເປັນພີ່ນ້ອງ, ຢ່າສ້າງຄວາມວຸ່ນວາຍ, ຢ່າແບບສ້າງໂຕມີບັນຫາແບບຊີ້ນະ. ຢູ່ໄທກະບໍ່ມີຫຍັງຫຼາຍດອກ, ຖ້າເຮົາຢູ່ໃຫ້ເປັນກະບໍ່ມີແບບວ່າໃຜມາວຸ່ນວາຍກັບເຮົາເນາະ. ກະນັ້ນແຫຼະ ຢູ່ແບບສະບາຍໆ ພີ່ນ້ອງ. ສ່ວນຫຼາຍກະຊິແບບວ່າຄົນລາວຕາມຊົນນະບົດທີ່ແບບວ່າເຂົ້າມາອາໄສແບບວ່າປະເທດໄທເປັນບ່ອນທຳມາຫາກິນເນາະ, ເຮົາກໍຄົນໜຶ່ງແຫຼະ ແບບວ່າເຂົ້າມາອາໄສປະເທດໄທພີ່ນ້ອງ. ມື້ນີ້ເຮົາກະຊິພາເລາະເບິ່ງບັນຍາກາດແຖວ CDC ແລ້ວກະຊິມາເວົ້າເລື່ອງນີ້ແຫຼະ ໃຫ້ແບບພີ່ນ້ອງໄດ້ຟັງນຳກັນເນາະ. ຄືຢູ່ລາວອະພີ່ນ້ອງ ຕາມຊົນນະບົດ ຫຼືວ່າຢູ່ປະເທດລາວອະ ຄ່າຄອງຊີບຄ່ອນຂ້າງທີ່ຈະສູງເນາະ. ເຫດຜົນທີ່ຄົນລາວແບບວ່າເຂົ້າມາຫຼາຍໃນປັດຈຸບັນນີ້ກໍຄືແບບນີ້ແຫຼະ ໜີຄວາມຍາກຈົນ ໜີຄ່າຄອງຊີບພີ່ນ້ອງ. ຄ່າຄອງຊີບນີ້ຄ່ອນຂ້າງທີ່ຈະສູງ ເພາະວ່າຢູ່ລາວນີ້ສ່ວນຫຼາຍກໍຊິເປັນຂອງນຳເຂົ້າເນາະ, ສ່ວນຫຼາຍຂອງນຳເຂົ້າກໍຊິມາຈາກປະເທດໄທແຫຼະພີ່ນ້ອງ. ເອົາຈິງໆເນາະ ຄົນລາວກໍຊິນິຍົມໃຊ້ຂອງໄທ ກິນຂອງໄທ ແລ້ວກໍມາຫາເງິນຢູ່ໄທພີ່ນ້ອງ, ສ່ວນຫຼາຍກໍຊິປະມານນັ້ນເນາະ. ເວົ້າງ່າຍຄືອາໄສປະເທດໄທແຫຼະ ເກືອບທຸກດ້ານພີ່ນ້ອງ ທີ່ແບບວ່າກ່ຽວກັບປະເທດໄທແບບຊີ້ນະ. ຄືແບບວ່າເບິ່ງຂ່າວ ແບບເສບຂ່າວຕ່າງໆ ອີ່ຫຍັງກະສ່ວນຫຼາຍກະຊິແບບຈາກຝັ່ງໄທ, ເບິ່ງທີວີ ເບິ່ງໂທລະທັດອີ່ຫຍັງກະຈາກຝັ່ງໄທພີ່ນ້ອງ, ສ່ວນຫຼາຍກະຈາກຝັ່ງໄທທັງນັ້ນເນາະ. ກະນັ້ນແຫຼະພີ່ນ້ອງ ເພາະວ່າຢູ່ຕາມບ້ານນອກ ຕາມຊົນນະບົດນະ ມັນຫາເງິນຄ່ອນຂ້າງທີ່ຈະຍາກເນາະ. ປັດຈຸບັນນີ້ເຮົາຍອມຮັບວ່າຄົນລາວເຂົ້າມາຫາເງິນປະເທດໄທຫຼາຍ ຫຼາຍເພີ່ມຂຶ້ນເລື້ອຍໆ ເພາະວ່າຄືຢ່າງເຮົາເວົ້າວ່າ ຢູ່ລາວຄ່າຄອງຊີບສູງຂຶ້ນເນາະ ແລ້ວກະຜູ້ຄົນກໍຕ້ອງແບບວ່າດີ້ນລົນເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ. ຄືເຮົາເອງເຮົາກະໜີຄວາມຍາກຈົນ ໜີຄ່າຄອງຊີບ ໜີແບບວ່າຫຼາຍສິ່ງຫຼາຍຢ່າງຫັ້ນແຫຼະພີ່ນ້ອງ ມາເຂົ້າມາຫາເງິນຢູ່ທີ່ປະເທດໄທເນາະ. ຄົນລາວເອງກະຍັງຖືວ່າມີຄວາມໂຊກດີທີ່ແບບມີປະເທດໄທເປັນບ່ອນຫາເງິນ ເປັນບ່ອນແບບວ່າອາໄສແບບຊີ້ຫັ້ນນະ. ເຮົາກະຄົນໜຶ່ງແຫຼະ ເຂົ້າມາອາໄສປະເທດໄທເປັນບ່ອນຫາເງິນ ເປັນບ່ອນທຳມາຫາກິນແບບຊີ້ນະ. ເພາະຢູ່ບ້ານເຮົາກະຄືຢ່າງເຮົາເວົ້າແຫຼະພີ່ນ້ອງ ວ່າມັນຫາເງິນຄ່ອນຂ້າງທີ່ຈະຍາກເນາະ. ໂອ້ ບັນຍາກາດມື້ນີ້ດີເນາະ, ບັນຍາກາດແບບລົມໆນິດໜຶ່ງພີ່ນ້ອງ, ບັນຍາກາດກະຄ່ອນຂ້າງທີ່ຈະດີ ແລ້ວກະມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງນຳ ແລ້ວກະເວົ້າເລື່ອງລາວແບບວ່າຢູ່ ສປປ ລາວ ໃຫ້ຟັງ ແລ້ວກະການໃຊ້ຊີວິດຢູ່ແບບແຖວຊົນນະບົດແບບຊີ້ນະ. ກໍຄືຢ່າງເຮົາເວົ້າຜ່ານມາວ່າ ແຖວຊົນນະບົດຫາເງິນຄ່ອນຂ້າງທີ່ຈະຍາກພີ່ນ້ອງ. ເຮົາເຊື່ອວ່າຫຼາຍໆຄົນກໍບໍ່ຢາກມາດອກ ແຕ່ວ່າມັນກໍຈຳເປັນເນາະ ໃນໂລກປັດຈຸບັນນີ້. ເຮົາເຊື່ອວ່າທຸກຄົນກໍຕ້ອງດີ້ນລົນເພື່ອຄວາມຢູ່ລອດ, ບໍ່ມີເງິນກໍຢູ່ບໍ່ໄດ້ ເພາະວ່າຍຸກສະໄໝມັນປ່ຽນໄປຫຼາຍພີ່ນ້ອງ. ຍຸກສະໄໝນີ້ມັນຍຸກເງິນນະເນາະ, ໂອກາດທີ່ຈະລອດກໍຄືມາຫາເງິນຢູ່ທີ່ປະເທດໄທຫັ້ນແຫຼະ. ຖ້າໄປປະເທດອື່ນກະ ສ່ວນຫຼາຍຄົນລາວກະຊິບໍ່ຢາກໄປພີ່ນ້ອງ ຕາມຊົນນະບົດແບບຊີ້ນະ, ບໍ່ຢາກໄປປະເທດອື່ນ. ສ່ວນຫຼາຍກະຢາກມາຫາເງິນຢູ່ທີ່ປະເທດໄທກະມີ, ໄປປະເທດອື່ນກະມີ ແຕ່ວ່າສ່ວນໜ້ອຍເນາະ. ສ່ວນຫຼາຍກະຊິມາຫາຢູ່ໄທແບບຊີ້ນະ. ຢູ່ໄທກະບໍ່ມີຫຍັງຫຼາຍເດ້ພີ່ນ້ອງ, ຢູ່ໄທກະຢູ່ສະບາຍເນາະ, ຢູ່ແບບຢູ່ໃຫ້ເປັນ, ຂໍແຕ່ວ່າເຮົາຢ່າສ້າງຄວາມວຸ່ນວາຍແບບຊີ້ນະ, ແລ້ວກະບໍ່ມີໃຜແບບວ່າມາວຸ່ນວາຍກັບເຮົາແບບຊີ້. ເພາະວ່າຕ່າງຄົນກະຕ່າງທຳມາຫາກິນເນາະ, ຊີວິດໃນເມືອງໃຫຍ່ອະ ຖ້າເຮົາແບບບໍ່ສ້າງຄວາມວຸ່ນວາຍ ຖ້າເຮົາບໍ່ທຳໂຕມີບັນຫາກະບໍ່ໄດ້ມີບັນຫາອີ່ຫຍັງເນາະ, ຂໍແຕ່ວ່າເຮົາແບບວ່າຢູ່ໃຫ້ເປັນແບບຊີ້ນະ. ແຕ່ວ່າການທີ່ເຮົາມາຢູ່ໃນເມືອງໃຫຍ່ ມັນກະມີແດ່ແບບຄິດຮອດບ້ານ ຄິດຮອດແບບຄອບຄົວ ຄິດຮອດຫຍັງ, ມັນກະເປັນທຳມະດາຂອງແບບວ່າເຮົາມາຢູ່ຕ່າງຖິ່ນຕ່າງແດນນະເນາະ. ຄືແບບວ່າມັນກະມີຄິດຮອດບ້ານ ຄິດຮອດບ້ານ ຄິດຮອດຫຍັງ ມັນກະເປັນທຳມະດາ ມີທໍ້ແດ່ ແຕ່ວ່າກະບໍ່ເຄີຍຖອຍພີ່ນ້ອງ, ເພາະວ່າກັບເມືອຢູ່ບ້ານເຮົາກະບໍ່ຮູ້ວ່າຊິເຮັດຫຍັງ. ຫຼາຍຄົນມາຢູ່ໄທກະບໍ່ຢາກກັບກະຍັງມີອະ, ຢູ່ກັນແບບວ່າເປັນ 10 ປີ 20 ປີກະຍັງມີພີ່ນ້ອງ. ເພາະວ່າຢູ່ ຄືຢ່າງເຮົາເວົ້າເນາະ ຢູ່ໄທກະ ຢູ່ສະດວກສະບາຍແບບຊີ້ນະ ບໍ່ວ່າຊິອາຫານການກິນໂນ່ນນີ້ນັ້ນ ມີງານເຮັດ ມີເງິນສົ່ງກັບບ້ານແບບຊີ້ ຫຼາຍຄົນກໍເລີຍວ່າຢູ່ໄປກ່ອນ ຢູ່ໄປແບບວ່າຈົນແກ່ເຖົ້າ ເຖິງຊິໄດ້ເມືອຢູ່ບ້ານແບບຊີ້ນະ ເພາະວ່າໃນຕາບໃດທີ່ເຮົາຍັງມີເຫື່ອມີແຮງແບບຊີ້ ເຮົາກໍຫາໄປກ່ອນພີ່ນ້ອງ ເພາະວ່າໂລກປັດຈຸບັນນີ້ມັນໂລກເງິນນະເນາະ ແບບວ່າບໍ່ມີເງິນມັນກະຢູ່ບໍ່ໄດ້ ເງິນເປັນສິ່ງສຳຄັນທີ່ສຸດໃນປັດຈຸບັນນີ້ ຢູ່ໃສກະ ຖ້າບໍ່ມີເງິນກະຢູ່ບໍ່ໄດ້ ເພາະວ່າທຸກສິ່ງທຸກຢ່າງມັນລ້ວນໃຊ້ເງິນ ມັນຈຳເປັນຕ້ອງໃຊ້ເງິນແບບຊີ້ນະ ເຮົາກະຈຳເປັນຕ້ອງມາຫາແບບຊີ້ນະ ບໍ່ມີແຕ່ເຮົາພີ່ນ້ອງ ຫຼາຍຄົນກໍຕ້ອງດີ້ນລົນເພື່ອຄວາມຢູ່ລອດໃນໂລກປັດຈຸບັນນີ້ເນາະ ບໍ່ດີ້ນລົນກະຢູ່ບໍ່ໄດ້ເດ້ພີ່ນ້ອງ ໃນໂລກປັດຈຸບັນນີ້ເນາະ ກໍຕ້ອງດີ້ນລົນສູ້ ຕາບໃດທີ່ຍັງມີລົມຫາຍໃຈກະດີ້ນລົນສູ້ຕໍ່ໄປ ເພາະວ່າຄົນເຮົາມັນກະເລືອກເກີດບໍ່ໄດ້ຄືວ່າແຫຼະພີ່ນ້ອງ. ບັນຍາກາດແຖວ CDC ນີ້ກະຄ່ອນຂ້າງທີ່ຈະດີເນາະ. ຄລິບນີ້ກະ ເຮົາກະບໍ່ມີຫຍັງຫຼາຍ ກະຄືແບບວ່າ ມາແບບວ່າເລົ່າສູ່ກັນຟັງພີ່ນ້ອງ ປະສົບການຊີວິດ ຫຼືວ່າການໃຊ້ຊີວິດ ການຫາເງິນຫາຫຍັງແບບຊີ້ນະ ມັນກະ ຊີວິດມັນກະແບບນີ້ແຫຼະພີ່ນ້ອງ ບໍ່ສູ້ກະຢູ່ບໍ່ໄດ້ໃນໂລກປັດຈຸບັນນີ້ເນາະ. ກະຂອບຄຸນພີ່ນ້ອງຫຼາຍທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ ໄວ້ພໍ້ກັນຄລິບໜ້າເດີພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.